ມີເລື່ອງໜຶ່ງມາເລົ່າໃຫ້ທຸກຄົນຟັງ. ມີເຮືອນສອງຫຼັງຢູ່ຕິດກັນ. ເຮືອນຂອງເຈສການັ້ນມີໝາກໄມ້ກິນທຸກປີທຸກປີ. ອູບລູບລູກໍເລີຍໄປລັກໝາກໄມ້ຂອງເຈສກາ. ພໍອູບລູບລູໄປລັກເນາະ 2 ປີ 3 ປີ ເຈສການັ້ນຮູ້ສຶກບໍ່ພໍໃຈເລີຍ. ເຈສກາກໍເລີຍບອກພໍ່ກັບຕົວເອງ ບອກວ່າເມຍໃຫ້ໄປເວົ້າກັບຄອບຄົວ ຫຼື ເຮືອນຂອງອູບລູບລູ, ຊຶ່ງເຂົາມັກລັກໝາກໄມ້ຂອງຕົນເອງ, ຮູ້ສຶກບໍ່ພໍໃຈເລີຍ. ແລ້ວພໍ່ນັ້ນກໍຄິດວ່າ ຖ້າຈະໄປດ່າເຂົາ ດຽວມັນກໍຜິດຖຽງກັນ, ແຕ່ຈະເຮັດດ້ວຍວິທີໃດລະ? ພໍ່ຂອງເຈສການັ້ນກໍຄິດຕອນເປັນເດັກທີ່ເຄີຍລັກໝາກໄມ້ຂອງຄົນອື່ນ. ແລ້ວພໍ່ຂອງເຈສການັ້ນກໍຄິດວ່າ ຖ້າເຮົາເປັນແບບເຂົາ, ຖ້າເຮົາບໍ່ມີແບບເຂົາ, ເຮົາຢາກກິນ, ເຮົາກໍຈະໄປລັກຄືກັນ. ພໍ່ນັ້ນກໍບອກໃຫ້ເຈສການັ້ນໄປບິດໝາກມ່ວງມາ 10 ໜ່ວຍ ແລະ ບອກໃຫ້ເຈສການັ້ນຟານ. ພໍເຈສກາຟານໝົດແລ້ວ, ເຈສກາຄິດວ່າພໍ່ຈະກິນ, ແຕ່ປາກົດວ່າພໍ່ນັ້ນຈັບມືຂອງເຈສກາໄປເຮືອນຂອງອູບລູບລູ. ພໍໄປເຮືອນຂອງອູບລູບລູ, ເຫັນຄອບຄົວຂອງອູບລູບລູນັ້ນເນາະ ກິນເຂົ້າພໍດີ. ພໍ່ຂອງເຈສກາກໍເອົາໝາກໄມ້ນີ້ໄປຍື່ນໃຫ້ກັບຄອບຄົວຂອງອູບລູບລູ ແລ້ວກໍບອກວ່າໝາກໄມ້ພໍດີສຸກ 10 ໜ່ວຍ, ກໍເລີຍຟານ ແລ້ວກໍເອົາມາໃຫ້. ຫຼັງຈາກນັ້ນສິ່ງທີ່ເກີດຂຶ້ນເຮືອນຂອງອູບລູບລູກໍຄື ທັງຄອບຄົວນັ້ນມີຄວາມເຂີນ, ມີຄວາມລະອາຍໃຈ ທີ່ຜ່ານມານັ້ນເຄີຍໄປລັກໝາກໄມ້ຄອບຄົວຂອງເຈສກາ. ຫຼັງຈາກນັ້ນນີ້ ຄອບຄົວຂອງອູບລູບລູກໍຮູ້ສຶກເຂີນ, ຄອບຄົວຂອງອູບລູບລູກໍເລີຍຍົກເອົາໄຂ່ໜຶ່ງຕະກ້າ, ຈັກໜ່ວຍເພື່ອນໆກໍລອງຄິດເອົາເອງ, ແລ້ວມາຍື່ນໃຫ້ກັບເຈສກາ. ພໍເຈສກາຮັບຕະກ້າໄຂ່ນັ້ນ, ເຈສກາກໍເລີຍນຶກເຖິງວ່າ ສິ່ງທີ່ພໍ່ຕົວເອງກະທຳນີ້ເປັນສິ່ງທີ່ດີທີ່ສຸດ ແລະ ເປັນທາງເລືອກທີ່ດີທີ່ສຸດແລ້ວ. ຫຼັງຈາກນັ້ນສິ່ງທີ່ເກີດຂຶ້ນກໍຄື ຄອບຄົວທັງສອງນັ້ນມີການເປັນມິດ, ມີການຊ່ວຍເຫຼືອ, ມີການເອື້ອເຟື້ອເຜື່ອແຜ່, ມີການແບ່ງປັນສິ່ງຂອງຂອງກິນ, ມີການຊ່ວຍເຫຼືອແຮງງານເຊິ່ງກັນແລະກັນໄດ້. ແລ້ວຄອບຄົວຂອງອູບລູບລູກໍບໍ່ໄດ້ໄປລັກໝາກໄມ້ຂອງເຈສກາໄດ້ເລີຍ, ມີການຊ່ວຍເຫຼືອເຊິ່ງກັນແລະກັນ. ຄອບຄົວຂອງອູບລູບລູນັ້ນມີວຽກ, ຄອບຄົວຂອງເຈສການັ້ນກໍໄປຊ່ວຍ, ຄອບຄົວຂອງເຈສກາມີວຽກ, ຄອບຄົວຂອງອູບລູບລູນັ້ນກໍໄປຊ່ວຍ. ນັ້ນກໍຄືຄວາມສຳພັນທີ່ດີລະຫວ່າງຄອບຄົວທີ່ຢູ່ໃກ້ຄຽງກັນ. ຖ້າເຮົາມີຄອບຄົວທີ່ຢູ່ໃກ້ຄຽງກັນ, ແທນທີ່ເຮົາຈະເອົາຄວາມດ່າວ່າ, ຈັບຜິດ, ນິນທາ, ລອງປ່ຽນບົດບາດຊິວ່າ ເຮົາຈະເຮັດແນວໃດໃຫ້ຄວາມສຳພັນຂອງເຮົານັ້ນດີຂຶ້ນກວ່າເກົ່າ? ຈະເຮັດແນວໃດໃຫ້ຄອບຄົວລະຫວ່າງສອງຄອບຄົວນັ້ນມີຄວາມສຳພັນກັນທີ່ດີ, ມີການຊ່ວຍເຫຼືອ, ເອື້ອເຟື້ອເຜື່ອແຜ່ເຊິ່ງກັນແລະກັນ, ປຽບສະເໝືອນຄອບຄົວດຽວກັນທີ່ພ້ອມທີ່ຈະຊ່ວຍເຫຼືອເຊິ່ງກັນແລະກັນ. ແລ້ວຈັ່ງໃດຕໍ່?